ການດາວໂຫຼດໂປຣແກມໃບອ່ານກົດໝາຍຂອງ ສປປ ລາວ. ວິທີການດາວໂຫຼດແມ່ນເຂົ້າໄປທີ່ Play Store ພິມຄຳວ່າ ລາວ ລໍ ແລ້ວກໍກົດ Enter ເນາະ, ເອົາຢູ່ໜ້າທຳອິດເລີຍ, ກົດເຂົ້າໄປ ແລ້ວກໍກົດຕິດຕັ້ງ. ລໍຖ້າຄາວໜຶ່ງ. ສຳລັບໂປຣແກມລາວລໍນີ້ແມ່ນກະຊວງຍຸຕິທຳເພິ່ນເປັນຄົນສ້າງຂຶ້ນມາ. ຄຸນສົມບັດຂອງມັນກໍຄືໄວ້ອ່ານກົດໝາຍ ຫຼືວ່ານິຕິກຳ ແລະກະເປັນແຈ້ງການຕ່າງໆ ທີ່ວ່າທາງລັດຖະບານເພິ່ນເປັນຄົນອອກ. ຫຼັງຈາກດາວໂຫຼດສຳເລັດ ໃຫ້ເຮົາກົດອອກຈາກ Play Store ເລີຍກໍໄດ້. ໂປຣແກມຈະມາເກີດຢູ່ໃນໜ້າຈໍຂອງເຮົາເນາະ, ນີ້ເປັນໂປຣແກມຕົວນີ້ ໃຫ້ເຮົາກົດເຂົ້າໄປ. ສຳລັບໜ້າທຳອິດນີ້ເນາະ ມັນຈະເປັນແບບວ່າກ່ຽວກັບກົດໝາຍທີ່ວ່າປັບປຸງໃໝ່, ອະໄລທີ່ວ່າມັນອອກໃໝ່ໆ ທີ່ວ່າລັດຖະບານເຮົາອອກມາໃໝ່ນີ້ ຈະຂຶ້ນຢູ່ໜ້າຫຼັກເນາະ. ຍົກຕົວຢ່າງຄືຄຳແນະນຳຂອງກະຊວງໄປສະນີເນາະ, ຄຳແນະນຳກ່ຽວກັບການອະນຸຍາດດຳເນີນທຸລະກິດໂທລະຄົມນີ້ ເຮົາກົດເຂົ້າໄປເບິ່ງເນາະ. ນີ້ເນາະ ເຫັນບໍ່ ຄືຕົວນີ້ມັນຈະອອກມາເປັນອັບເດດເນາະ ກໍຄືວັນທີ 15 ສິງຫາ 2018. ຄັນວ່າເຮົາຢາກບັນທຶກໄວ້ເບິ່ງ ກໍແມ່ນໃຫ້ກົດບັນທຶກເນາະ ຢູ່ຂວາມືນີ້ ກົດບັນທຶກຕົວນີ້ເນາະ ແລ້ວມັນຈະເຊບໃຫ້ເຮົາ. ການເຊບນີ້ບໍ່ແມ່ນເຊບເຂົ້າໃນຕົວເຄື່ອງ ແມ່ນເຊບໄວ້ຢູ່ໃນສະເພາະໂປຣແກມຕົວນີ້ເນາະ. ຂໍ້ເສຍຂອງໂປຣແກມຕົວນີ້ຄືຍັງບໍ່ສາມາດສັ່ງປິ່ນອອກມາໄດ້ ຫຼືວ່າເຊບເຂົ້າໄວ້ໃນເຄື່ອງໄດ້ ດາວໂຫຼດໄວ້ໄດ້. ບັດນີ້ເຮົາມາລອງເຂົ້າເບິ່ງຕົວໃໝ່ເນາະ. ບັດນີ້ລອງມາເຂົ້າໂຕນີ້ລ່າສຸດເບິ່ງ ກົດໝາຍທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະບັບປັບປຸງ ລອງກົດເຂົ້າໄປເບິ່ງ. ນີ້ເນາະ ມັນຈະອັບເດດ ຖືວ່າເກືອບວ່າລ່າສຸດເລີຍນີ້ ເພາະວ່າເປັນວັນທີ 3 ສິງຫາ 2018 ນີ້ເນາະ ເຫັນບໍ່? ໂຕນີ້ຈະໄວກວ່າໜ້າເວັບອີກ ໂປຣແກມໂຕນີ້ເນາະ. ສຳລັບເມນູຍ່ອຍກະຊິບໍ່ມີຫຍັງຫຼາຍ ກໍຄືສົມມຸດວ່າເຮົາຢາກເຮັດ ບໍ່ຢາກໃຫ້ມັນເປັນແບບຖານແບບນີ້ ເຮົາກໍສາມາດເຮັດເປັນບລັອກໄດ້ນີ້ເນາະ ເປັນແບບນີ້ ໂດຍທີ່ກົດປຸ່ມໂຕນີ້ ນີ້. ໃນສ່ວນຂອງຫົວຂໍ້ເມນູຍ່ອຍ ຫຼືວ່າໝ່ອງສາມຂີດຢູ່ທາງຊ້າຍມືທາງເທິງນີ້ ໃຫ້ເຮົາກົດລອງເບິ່ງ ກະຊິມີຫົວຂໍ້ຍ່ອຍໆອອກມາ ມີຫຼາຍອັນເນາະ ມີນິຕິກຳ, ນິຕິກຳລ່າສຸດ, ເບິ່ງຫຼາຍທີ່ສຸດ, ນິຕິກຳທັງໝົດ ແລ້ວກະປະຫວັດການອ່ານ ຫຼືວ່າທີ່ເຮົາບັນທຶກໄວ້. ຕໍ່ມາກໍເປັນການຕັ້ງຄ່າເນາະ. ຕົວນີ້ຊິອະທິບາຍຫົວຂໍ້ທີ່ວ່າກ່ຽວກັບນິຕິກຳເນາະ, ເຮົາຄລິກເຂົ້າໄປເບິ່ງກ່ອນ. ມັນຊິມີນິຕິກຳມີຜົນສັກສິດ ຕົວນີ້ ເຮົາລອງຄລິກເຂົ້າໄປເບິ່ງ ເຫັນເນາະ ຊິມີຢູ່ສີ່ຫົວຂໍ້ຍ່ອຍອອກມາອີກ ກໍຄືລັດຖະທຳມະນູນເນາະ. ເວລາເຮົາຄລິກເຂົ້າໄປເບິ່ງ ກໍຊິມີທີ່ວ່າເອກະສານທີ່ກ່ຽວຂ້ອງກັບລັດຖະທຳມະນູນເນາະ. ໃນສ່ວນຂອງກົດໝາຍເນາະ ເຮົາລອງຄລິກເຂົ້າໄປເບິ່ງ ແລ້ວກໍຊິມີກົດໝາຍຕ່າງໆ ມີຫຼາຍໆ ທີ່ວ່າກົດໝາຍທີ່ກ່ຽວຂ້ອງກັບ ສປປ ລາວເຮົາເນາະ ຊິເປັນກົດໝາຍໄຟຟ້າ, ກົດໝາຍຖ່າຍທອດເຕັກໂນໂລຊີ ເຫັນບໍ່? ຫຼືວ່າຄັນເຮົາວ່າເຮົາຫາຍາກ ເຮົາບໍ່ເຫັນ ເຮົາກໍລອງພິມປຸ່ມເສີດມັນກໍໄດ້ ກົດເຂົ້າໄປນີ້ເນາະ. ສົມມຸດວ່າອາຍາ ອາຍາເນາະ ກົດເສີດເດ້ເນາະ ກໍຊິມີກົດໝາຍວ່າດ້ວຍອາຍາສະບັບປັບປຸງ ຫຼືວ່າແພ່ງ ແລ້ວກໍກົດໝາຍອື່ນໆອີກເນາະ. ເຮົາລອງພິມເສີດເບິ່ງນີ້ເນາະ ກໍຊິມີຄະດີແພ່ງເນາະ. ຫຼັງຈາກນັ້ນເຮົາກໍກົດກັບຄືນເນາະ ຫຼືວ່າຈະເປັນພວກດຳລັດເນາະ ດຳລັດກໍຄລິກເຂົ້າໄປ ກໍຊິມີດຳລັດຕ່າງໆຂອງກະຊວງຕ່າງໆເນາະ ບໍ່ວ່າຊິເປັນອຸດສາຫະກຳການຄ້າ, ກະຊວງແຮງງານ, ກະຊວງກະສິກຳປ່າໄມ້ ຫຼືວ່າຄັນເຮົາ ມັນມີຫຼາຍເນາະ ດຳລັດນີ້ ເຮົາກໍລອງເສີດເບິ່ງກໍໄດ້. ສົມມຸດວ່າໂຍທາເນາະ ກໍຊິມີທີ່ວ່າກ່ຽວກັບກະຊວງໂຍທາທິການອອກມາເນາະ ແລ້ວກໍຊິມີອອກມາເລື້ອຍໆເນາະ. ເຮົາລອງເລື່ອນຂຶ້ນໄປ ມັນຈະຣີເຟຣຊຂຶ້ນມາຕະຫຼອດເນາະ ຫຼືວ່າກ່ຽວກັບໄປສະນີ ກໍຊິມີເນາະ ທີ່ວ່າດຳລັດທີ່ວ່າເພິ່ນສາມາດເຜີຍແຜ່ອອກມາໄດ້ເນາະ ດຳລັດວ່າດ້ວຍຄື້ນຄວາມຖີ່ບໍ ສູນຂໍ້ມູນຂ່າວສານທາງອິນເຕີເນັດເນາະ ກໍມີຫຼາຍໆອີກເນາະ. ເພາະຕົວນີ້ເຮົາຕ້ອງໄດ້ກົດຣີເຟຣຊ ແລ້ວມັນຈະເລື່ອນໆຂຶ້ນມາໃຫ້ເນາະ. ຫຼືວ່າທີ່ບັນທຶກໄວ້ ກໍຊິເປັນໂຕທີ່ເຮົາບັນທຶກມ້ຽນ ເຫັນບໍ່? ຄືນີ້ ເມື່ອກີ້ນີ້ຂ້າພະເຈົ້າໄດ້ບັນທຶກຄຳແນະນຳກ່ຽວກັບການອະນຸຍາດດຳເນີນທຸລະກິດໂທລະຄົມເນາະ. ບາດນີ້ສົມມຸດວ່າໃນໜ້າຫຼັກນີ້ເຮົາມາເອົາອີກອັນໜຶ່ງເນາະ ທີ່ວ່າເຮົາຢາກບັນທຶກໄວ້ ຄືກົດໝາຍວ່າດ້ວຍການທະນາຄານນີ້ເນາະ ໂຕທຳອິດເນາະ ເຮົາກໍຄລິກເຂົ້າໄປ ແລ້ວກໍມາກົດບັນທຶກເນາະ. ບັນທຶກກໍຄືຢູ່ຂວາມືທາງເທິງນີ້ ກົດປັບເນາະ ກົດອອກໄປ. ມາຍາມມື້ໜ້າເຮົາເຂົ້າມາເບິ່ງເນາະ ແຕ່ວ່າເຮົາບໍ່ຈື່ວ່າມັນແມ່ນຫຍັງ ເຮົາກໍມາເບິ່ງຢູ່ໃນທີ່ບັນທຶກໄວ້ກໍໄດ້ນີ້ເນາະ. ເດ ມັນກໍຊິມີຫຼາຍໆກົດໝາຍທີ່ເຮົາໄດ້ເບິ່ງໄດ້ອ່ານໄວ້ ກໍຊິມາເກີດຢູ່ນີ້.